ຂ້າພະເຈົ້າຊື່ທ້າວຫົງເຮີ ຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມາສ້າງແຕ່ງຮູບຜ່ານເວັ້ນກົງ ເຊິ່ງຈະເປັນຈັ່ງໃດນັ້ນ ໄປຕິດຕາມໄປນຳກັນເລີຍ. ສິ່ງທີ່ມີຢູ່ວ່າ ວັດຖຸ A ວາງຢູ່ແກນຕົ້ນ S ນ້ອຍກວ່າ F ຫຼືວ່າໄລຍະວັດຖຸນ້ອຍກວ່າໄລຍະສຸມ ຈຸດສຸມ. ຊຶ່ງເຮົາມີຮູບ ເຮົາແຕ້ມໄດ້ຮູບແບບນີ້ເນາະ ຊຶ່ງສິ່ງທີ່ເຂົາໃຫ້ມາແມ່ນວັດຖຸ A ຈະນ້ອຍກວ່າໄລຍະສຸມ F ແມ່ນຈຸດສຸມ OF ແມ່ນໄລຍະສຸມ OA ແມ່ນໄລຍະຂອງວັດຖຸ ຫຼືວ່າ A ແມ່ນວັດຖຸ. ຊຶ່ງກ່ອນເຮົາຈະແຕ້ມຮູບໄດ້ນັ້ນ ເຮົາຕ້ອງໄປສ້າງແກນສຳຮອງກ່ອນ. ຊຶ່ງແກນສຳຮອງນັ້ນ ເຮົາຈະຂີດຊື່ຈຸດໃນນີ້ເລີຍ ຊຶ່ງແກນສຳຮອງ. ຫຼັງຈາກນັ້ນ ເຮົາໃສ່ລັດສະໝີແສງ A ໄປໃສ່ແວ່ນ ມັນຈະສະທ້ອນໄປຜ່ານຈຸດສຸມ F ຂີດ F ຂີດແມ່ນຈຸດສຸມຂອງແກນສຳຮອງທີໜຶ່ງ. ຕໍ່ຈາກນັ້ນ ເຮົາຈະຂີດສ່ວນແກນຍາວທາງຫຼັງແວ່ນ ຕືດ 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 ໄປຕັດແກນຕົ້ນຢູ່ແບບນີ້. ຕໍ່ຈາກນັ້ນອີກ ເຮົາສ້າງແກນສຳຮອງທີສອງ ຈຶດ ໃນນີ້ເນາະ. ຫຼັງຈາກນັ້ນ ເຮົາໃສ່ລັດສະໝີແສງ ໄປໃສ່ແວ່ນ ຈະສະທ້ອນມາຜ່ານ F ສອງຂີດ ເຊິ່ງ F ສອງຂີດນັ້ນເປັນຈຸດສຸມຂອງແກນສຳຮອງທີສອງ. ຫຼັງຈາກນັ້ນ ເຮົາກໍຂີດສ່ວນແກນຍາວໄປທາງທ້າຍ ຕືດ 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 ມັນຈະໄປຕັດກັນຢູ່ບ່ອນດຽວກັນ ຊຶ່ງຕັດກັນຢູ່ບ່ອນດຽວກັນນີ້ ມັນແມ່ນຮູບລວມເນາະ ບໍ່ແມ່ນຮູບຈິງ. ຊຶ່ງເຮົາຈະໄດ້ຮູບຂອງມັນແມ່ນ A ຂີດຢູ່ແມັດນີ້ເນາະ A ຂີດ ຮູບຂອງວັດຖຸເນາະ ມັນນີ້ ມັນຈະໄດ້ແມ່ນຮູບລວມເທົ່ານັ້ນ. ນີ້ແມ່ນສຳລັບເວັ້ນກົງຫຼຸດ. ເຮົາໄປເບິ່ງເວັ້ນກົງສ່ວນເນາະ ເວັ້ນກົງສ່ວນກໍມັນຈະຄ້າຍໆຄືກັນເລີຍ. ໃຫ້ວັດຖຸ A ຢູ່ໜ້າເວັ້ນກົງສ່ວນ ເຮົາຈະສ້າງແກນສຳຮອງ ແກນສຳຮອງ ຕືດ ໃນນີ້. ຫຼັງຈາກນັ້ນ ເຮົາໃສ່ລັດສະໝີແສງ ຈຸດ A ໄປຫາແວ່ນ ສ່ວນແກນຍາວຂອງມັນທາງຫຼັງແວ່ນຈະໄປຜ່ານຈຸດສຸມ F ແມ່ນຈຸດສຸມ F ຂີດ F ສອງຂີດ ຜ່ານຈຸດສຸມ. ຫຼັງຈາກນັ້ນມັນຈະສະທ້ອນຂະໜານກັບແກນຕົ້ນ ສະທ້ອນຂະໜານກັບແກນຕົ້ນ ແກນຕົ້ນໃນນີ້ ແລ້ວຈະຂີດສ່ວນແກນຍາວໄປທາງຫຼັງແວ່ນ ຕືດ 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 ມັນຈະໄປຕັດແກນຕົ້ນຢູ່ໃນນີ້. ຫຼັງຈາກນັ້ນເຮົາສ້າງແກນສຳຮອງທີສອງອີກ ຕືດ ໃນນີ້ເນາະ. ເຮົາໃສ່ລັດສະໝີແສງ A ຫາໜ້າແວ່ນ ຫາແວ່ນ ມັນຈະສະທ້ອນຂະໜານກັບແກນສຳຮອງ ແກນສຳຮອງນີ້. ຫຼັງຈາກນັ້ນເຮົາຂີດສ່ວນແກນຍາວທາງຫຼັງເນາະ ທາງຫຼັງແວ່ນ ຈະຕືດ ຕືດ ຕືດ ຈະຕັດກັນຢູ່ແບບນີ້. ສະນັ້ນເຮົາໄດ້ເມັດຕັດ ຫຼືວ່າມັນແມ່ນວັດຖຸ ມັນແມ່ນໄລຍະຮູບ ແມ່ນຮູບເນາະ A ຂີດແມ່ນຮູບ ມັນແມ່ນຮູບລວມເທົ່ານັ້ນ ເພາະວ່າມັນຢູ່ຫຼັງແວ່ນ. ສຳລັບຂໍ້ໜຶ່ງໝົດພຽງເທົ່ານີ້. ຂໍຂອບໃຈຫຼາຍໆ.